ຫັກເຄິ່ງແບບນີ້ເນາະທຸກຄົນເນາະ. ມີຕາກ້ອງ. ສະບາຍດີ ແລ້ວກໍສະຫວັດດີເພື່ອນໆ ວັນນີ້ມາພົບກັບບ່າວສອງ Channel ເນາະ. ມື້ນີ້ກໍບ່າວສອງຊິມາຕັດກ້ວຍ ຕັດເອົາຫວີກ້ວຍເນາະ ຕັດເອົາຫວີກ້ວຍໄປບົ່ມຢູ່ໃນກະສອບ ຕັດເອົາຫວີກ້ວຍເດີ ມື້ນີ້ເນາະ ບ່າວສອງມາຕັດກ້ວຍ ຕັດຫວີກ້ວຍເນາະ. ນີ້ເປັນຕົ້ນກ້ວຍເຄືອໃຫຍ່ ຕົ້ນກ້ວຍສາຍພັນຂອງຈີນ. ຫຼັງຈາກທີ່ມັນໄດ້ແກ່ແລ້ວ ບ່າວສອງກໍໄດ້ຕັດ ໄດ້ປ້ອມລົງ ໄດ້ຕັດລົງເນາະ. ຄືໂຕນີ້ບ່າວສອງໄດ້ຕັດລົງໄວ້ເປັນທີ່ຮຽບຮ້ອຍແລ້ວ. ໂຕນີ້ເປັນຕົ້ນທີ່ບ່າວສອງໄດ້ຕັດເອົາກ້ວຍເນາະ ກຳລັງຕັດ ຕັດໄປກ່ອນໜ້ານີ້ເນາະ ແລ້ວກໍບ່າວສອງຊິພາທ່ານຜູ້ຊົມ ພາເພື່ອນໆໄປເບິ່ງກ້ວຍທີ່ບ່າວສອງຕັດໄວ້ແລ້ວເນາະ ວ່າກ້ວຍມັນຊິເຄືອໃຫຍ່ ຫຼືວ່າມັນດົກມັນງາມສ່ຳໃດເນາະ. ໄປທຸກຄົນ ໄປຕາມບ່າວສອງ ແລ້ວກໍໄປຊົມນຳກັນເລີຍ. ນີ້ ອັນນີ້ຄືກ້ວຍບ່າວສອງຕັດໄວ້ເປັນທີ່ຮຽບຮ້ອຍແລ້ວ. ບ່າວສອງຕັດໄປກ່ອນໜ້ານີ້ເນາະ. ກ້ວຍສາຍພັນຂອງຈີນ ກ້ວຍສາຍພັນຂອງຈີນເດີເພື່ອນໆ. ກໍດົກຢູ່ເນາະ ຫວີໃຫຍ່ ແລ້ວກໍລູກຂອງມັນກໍໃຫຍ່ ທັງໃຫຍ່ທັງຍາວເນາະ ລູກຂອງມັນເນາະ ລູກກ້ວຍເນາະ ເປັນໝາກກ້ວຍ ມີຢູ່ປະມານ 10 ຫວີ ທັງໃຫຍ່ທັງຍາວ ກ້ວຍກໍໃຫຍ່ເນາະ ດົກດີ ງາມໆ ໃຫຍ່ໆ. ກ້ວຍສາຍພັນຂອງຈີນເນາະ ບ່າວສອງໄດ້ປູກກັບມືເອງເນາະ. ຄັ້ງແລກທຳອິດເນາະ ຄັ້ງແລກໃນຊີວິດຂອງບ່າວສອງໄດ້ມາປູກກ້ວຍ ຄັ້ງແລກ ເອົາເປັນວ່າເປັນຄັ້ງແລກຂອງບ່າວສອງ Channel ເນາະ. ບ່າວສອງໄດ້ປູກກ້ວຍຄັ້ງແລກ ຄັ້ງທຳອິດຂອງຊີວິດຂອງບ່າວສອງເນາະ ຄັ້ງແລກວ່າຊັ້ນຊະເນາະ. ກໍໄດ້ປູກກ້ວຍມາ ກໍພໍໄດ້ກິນຢູ່ເນາະ ພໍໄດ້ໝາກໄດ້ຜົນ ແລ້ວກໍພໍໃຊ້ໄດ້ເອົາການຢູ່ເນາະ ໃຊ້ການໄດ້ຢູ່. ບັດນີ້ກໍບ່າວສອງກໍໄດ້ກະກຽມ ໄດ້ກະກຽມມີດເນາະ ມີດໜຶ່ງດວງ ແລ້ວກໍກະສອບ ແລ້ວກໍເພື່ອທີ່ຈະເອົາກະສອບ ຊິເອົາມາ ເພື່ອເອົາມາເຮັດຫຍັງເນາະ ກະສອບນີ້ເນາະ. ບ່າວສອງກໍຊິເອົາມາໃສ່ກ້ວຍ ບ່າວສອງກໍຊິມາເອົາມີດມາເຊາະເອົາ ຫຼືວ່າມາສັບເອົາເປັນຫວີເປັນຫວີອອກເນາະ. ຫຼັງຈາກແຍກຊິ້ນສ່ວນຂອງເຄືອກ້ວຍເອົາອອກຈາກເປັນຫວີ ເອົາເປັນຫວີແລ້ວກໍມາໃສ່ກະສອບ ເພື່ອທີ່ຈະເອົາໄປບົ່ມໃຫ້ມັນສຸກ. ກ້ວຍກໍງາມໆ ດົກໆ ໃຫຍ່ໆ ທຸກຄົນ ນີ້. ໃຫຍ່ໆ ເນາະ ກ້ວຍງາມ ລູກກໍໃຫຍ່ ລູກກໍໂຕດີ. ມີຫວີໜຶ່ງເນາະ ມີຫວີໜຶ່ງ ບ່າວສອງໄດ້ຈັດໄປແລ້ວເນາະ ໄດ້ຈັດໄປ ຫວີໜຶ່ງມີ ສຳລັບຫວີໜຶ່ງເນາະ ມັນມີຢູ່ປະມານ 34 35 ລູກເນາະ ຖືວ່າບໍ່ທຳມະດາເນາະ ດົກພໍສົມຄວນ. ຕອນບ່າວສອງສັບຫວີແລ້ວເນາະທຸກຄົນເນາະ ໄປ. ບົວເລີຍ ບໍ່ມີຕາກ້ອງຢາກເລີຍ. ບ່າວສອງໄດ້ຕັດອອກໄວ້ເປັນທີ່ຮຽບຮ້ອຍເນາະນີ້ເນາະ. ລູກໃຫຍ່ໆ ລູກດົກໆ ລູກງາມໆ ເຄືໃຫຍ່ເນາະ ເຄືໃຫຍ່ ຫວີກໍໃຫຍ່ ລູກກ້ວຍກໍໃຫຍ່ເນາະ. ໂອ້ ສຸດຍອດເລີຍ ຜົນງານຂອງບ່າວສອງເນາະ ຜົນງານຂອງບ່າວສອງ Channel ໄດ້ປູກກ້ວຍ ກໍຖືວ່າໄດ້ໝາກໄດ້ຜົນເນາະ ໃຊ້ໄດ້ ໄດ້ເລື່ອງເອົາການຢູ່. ນີ້ທຸກຄົນ ຫວີໃຫຍ່ໆ ກ້ວຍກໍໃຫຍ່ ມີຫວີໜຶ່ງເນາະ ບ່າວສອງຈັດປະມານ 30 ປາຍໜ່ວຍເນາະ ຫວີໜຶ່ງເນາະ. ແລ້ວກໍຫຼັງຈາກທີ່ບ່າວສອງໄດ້ເຊາະໆເປັນຫວີເນາະ ເຊາະແລ້ວກໍມັນກິ້ງລົງມາຫັກເປັນສອງຫວີເນາະ. ທັງໝົດທັງມວນລວບລວມກໍໄດ້ປະມານສ່ຳນີ້ກ້ວຍ ສຳລັບກ້ວຍເຄືອດຽວ ໜຶ່ງເຄືອ ໜຶ່ງເຄືອມີຢູ່ 10 ຫວີທຸກຄົນ. ກ້ວຍໃຫຍ່ເນາະ ຫວີໃຫຍ່ໆ ນີ້. ໂອ້ ໂຕນີ້ກໍໃຫຍ່ ສຸດຍອດເລີຍ. ຖ້າເອົາໄວ້ກິນຄົງບໍ່ໝົດເນາະ ຖ້າເອົາໄວ້ກິນໜ້າຈະບໍ່ໝົດ. ບ່າວສອງກໍບໍ່ຮູ້ຄືກັນເນາະ ວ່າຊິຂາຍກ້ວຍຂາຍໄດ້ຈັ່ງໃດເນາະ ຊິຂາຍແບບໃດ. ນຳເອົາກ້ວຍເປັນຫວີນີ້ເນາະ ຍັດໃສ່ກະສອບ ຫຼືວ່າໃສ່ກະສອບທຳການບົ່ມກ້ວຍເນາະທຸກຄົນ. ກ້ວຍເດີ ກ້ວຍເດີ ເອົາຫວີກ້ວຍໃສ່ກະສອບເນາະ ເພາະວ່າເຄືອໜຶ່ງກໍໄດ້ຫຼາຍຫວີ ໃສ່ກະສອບກໍເຕັມ ຢ້ານກ້ວຍເຫຼືອກະສອບເນາະ ຕ້ອງໄດ້ບິດເຄິ່ງເນາະ ເພາະວ່າໃສ່ທັງໝົດນີ້ຫວີມັນໃຫຍ່. ນີ້ທຸກຄົນ ຫວີໃຫຍ່ໆ. ບ່າວສອງຊິຫັກເຄິ່ງເນາະ ຫັກເຄິ່ງ ເພາະວ່າໃສ່ຫວີນີ້ມັນບໍ່ເຂົ້າກະສອບເນາະ. ນີ້ຈະຫັກແບບນີ້ ຍັດເຂົ້າໄປ ຍັດເຂົ້າໄປ. ຍັດເຂົ້າໄປ. ແລ້ວກໍຫັກເຄິ່ງ. ນີ້ທຸກຄົນ. ເພາະວ່າຫວີໃຫຍ່ເນາະ ດຽວບ່າວສອງຊິຫັກເຄິ່ງ ແລ້ວກໍເອົາໃສ່ກະສອບເນາະ ມັນໃຫຍ່ເກີນເນາະ ມັນເກະກະເນາະ. ຫັກເຄິ່ງແບບນີ້ເນາະທຸກຄົນເນາະ. ໂຕນີ້ກໍຫັກຄືກັນທຸກຄົນ. ນີ້ກໍຫັກໄປເລື້ອຍໆເນາະທຸກຄົນເນາະ. ນີ້ແບບນີ້ທຸກຄົນ ແບບນີ້ກໍເອົາໃສ່ກະສອບເລີຍ. ນີ້ໆໆ ທຸກຄົນ. ເອົາຫວີກ້ວຍ ເອົາກ້ວຍໃສ່ໃນກະສອບໄວ້ເປັນທີ່ຮຽບຮ້ອຍ ໄວ້ເປັນທີ່ຮຽບຮ້ອຍແລ້ວເນາະ. ນີ້ກ້ວຍ ອັນນີ້ກ້ວຍທີ່ເຫຼືອກະສອບເນາະ. ບ່າວສອງໄດ້ໃສ່ເຕັມ ໃສ່ຍັດເຂົ້າໃນກະສອບມັນເຕັມແລ້ວ ໃສ່ບໍ່ເຂົ້າອີກແລ້ວເນາະ. ອັນນີ້ກໍເພື່ອທີ່ຈະເອົາກະສອບມາໃສ່ອີກ ເພາະວ່າມັນເຫຼືອ ສ່ວນທີ່ເຫຼືອເນາະ. ນີ້ທຸກຄົນ ບ່າວສອງໄດ້ຍັດເຂົ້າໄປໃນນີ້ເຕັມກະສອບເລີຍເພື່ອນໆ ນີ້. ເພາະວ່າເຄືອໜຶ່ງ ເຄືອນີ້ ເຄືອກ້ວຍນີ້ກໍຖືວ່າໃຫຍ່ພໍສົມຄວນເນາະ ເພາະວ່າມີເຄືອໜຶ່ງມີ 10 ຫວີ. ເອົາກ້ວຍໃສ່ກະສອບກໍປະມານນີ້ເນາະທຸກຄົນເນາະ. ຄັນຖ້າຜູ້ໃດທີ່ມັກຄລິບນີ້ກໍ ບ່າວສອງຝາກກົດໄລ ກົດແຊ ກົດ Subscribe ກົດກະດິ່ງໃຫ້ບ່າວສອງ Channel ເນາະ ເພື່ອບໍ່ພາດຄລິບໃໝ່ໆຈາກຊ່ອງບ່າວສອງ Channel ເນາະ. ສຳລັບຄລິບນີ້ກໍບ່າວສອງ Channel ກໍຂໍຕົວລາທ່ານຜູ້ຊົມໄປກ່ອນເນາະ. ເອົາໄວ້ພົບກັນຄລິບຕໍ່ໄປ. ຄລິບນີ້ບ່າວສອງ Channel ຂອບບຸນຂອບຄຸນທີ່ຕິດຕາມຮັບຊົມ. ບ່າວສອງລາໄປກ່ອນເນາະ. ສະບາຍດີ ບາຍບາຍ.